ດີຍາມແລງເດີພີ່ນ້ອງ. ມື້ນີ້ເປັນວັນພະໃຫຍ່ ຄືວັນສິນ ຢູ່ທີ່ພະທາດພອນ ລານທາດ ໄດ້ມາສັກກາລະໄຫວ້ ແລະກະຂໍພອນ ສິ່ງສັກສິດ ບ່ອນວາງທູບວາງທຽນເດີພີ່ນ້ອງເດີ. ເພິ່ນຊິວາງໃຫ້ສອງຂ້າງ. ໃຫ້ວາງສອງຂ້າງ ເພິ່ນຈູດໃຫ້ວາງຢູ່ທາງດ້ານລຸ່ມເດີພີ່ນ້ອງເດີ ທີ່ໃສ່ ກ່ອນຊິເຂົ້າລານທາດເພິ່ນກໍໃຫ້ ຄົນກໍຫຼາຍໆ ມາຂໍພອນທີ່ພະທາດພອນ ເມືອງໄຊພູທອງ ແຂວງສະຫວັນນະເຂດ. ທາງອອກ ຂ້າງໜຶ່ງ ຂ້າງໜຶ່ງລົງ ລົງ. ອັນນີ້ເປັນສິມເດີພີ່ນ້ອງເດີ ສິມທີ່ລານທາດ ຢູ່ຂ້າງໜ້າ ຢູ່ຂ້າງຫຼັງກໍເປັນຫົວແຈກໃໝ່ເພິ່ນເນາະ. ຂ້າງຫຼັງກໍເປັນຫົວແຈກໃໝ່ ທີ່ສວຍສົດງົດງາມຕະການຕາ. ກົດໄລກົດແຊທາງເຟສບຸກໃຫ້ແດ່ເດີພີ່ນ້ອງເດີ. ສ່ຳນີ້ແຫຼະ ບາຍບາຍ.